ບ້ານຄູນສີ. ໂອ້ ບ້ານນີ້ຢູ່ໃນພຸ້ນທ່ານຜູ້ຊົມ ຕິດກັບສາຍນ້ຳເຊລະນອງ. ຫ້າມຕັດໄມ້ທຳລາຍປ່າ ເຂົາເຈົ້າຂຽນໃສ່ ຫ້າມຕັດນ້ອຍໆ. ໂອ້ ເຂົ້າໄຮ່ເຂົາເນາະ. ເສັ້ນທາງເຂົ້າໝູ່ບ້ານເພິ່ນ. ຮະ? ຫ່ວງມັນໃຫຍ່ ຫ່ວງມັນໃຫຍ່ ຫ່ວງມັນໃຫຍ່. ປູກໄມ້ຢູຄາພ້ອມນີ້ນີ້. ປູກໄມ້ຢູຄາປະສົມພ້ອມ ພໍໄດ້ເງິນຕື່ມ. ແບບວ່າເຮັດປີແລກແລ້ວເຂົ້າກໍເມັດໃຫຍ່ງາມເນາະ. ອັນນີ້ມັນຮູດແລ້ວບໍ່? ຮູດແລ້ວ ຮູດແລ້ວ. ສະແດງວ່າເຂົ້າອີກພັນໜຶ່ງນີ້ ຄົນລະເຈົ້າກັນບໍ່ ຫຼືວ່າມັນຮູດແລ້ວມັນແບບນີ້? ເຈົ້າດຽວກັນ ແຕ່ພັນນີ້ໄດ້ກິນໄວ. ອໍ ປະມານ 2 ເດືອນ 3 ເດືອນໄດ້ກິນຕົວນີ້. ແມ່ນລະ ຄົນລະພັນກັນລະຫວາ? ຄົນລະພັນ. ພັນເຂົ້າດອກກັບພັນເຂົ້ານັ້ນ. ອ້ອມຕາໜ່າງ ສະແດງມີເງິນເດ້ເຈົ້າຂອງນີ້ກໍເນາະ. ເປັນຄົນສວນມັນເພິ່ນປູກ. ສຸກຢູ່ເດ້ຕົວນີ້. ຕົວນັ້ນກໍສຸກເລີຍເນາະ. ສຸກຢູ່ເດ້. ຊິເປັນຄົນມີເງິນຂະໜາດນີ້ເນາະ. ເສຍຂະໜາດເອົາໝົດເລີຍ. ໄດ້ເງິນໄດ້ຄຳກໍມາຈາກການຂາຍມັນນີ້ລະ. ເສັ້ນທາງເຂົ້າໝູ່ບ້ານເກີດຍັງລຳບາກຢູ່ ຍັງຄ່ອນຂ້າງທີ່ຈະທຸລະກັນດານໃນເສັ້ນທາງ. ໂອ້ ຈັບ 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 ໄປທາງໃດເນາະ? ຕົງນີ້ເລີຍ. ຕາກ້ອງກໍຢ້ານເນາະ ສ່ຳນີ້. ເຂົ້າອອກແລ້ວ. ເຮົາມາຊົນນະບົດຊ່ວງນີ້ມີແຕ່ໝາຕີງກໍບໍ່ໄດ້ ຢ້ານລະ. ໝູ່ບ້ານນີ້ຢູ່ຕິດນ້ຳເຊລະນອງ ນ້ຳເຊລະນອງຍັງຫຼາຍຢູ່ເນາະ ເພາະວ່າພາຍຸເຂົ້າຊ່ວງມື້ກີ້ນີ້ເນາະ ໄດ້ຍິນແຕ່ສຽງນ້ຳ. ບັນຍາກາດໝູ່ບ້ານເຂົາເຈົ້ານີ້ກໍຈະໄດ້ຍິນແຕ່ສຽງຕຳເຂົ້າແລ້ວຊ່ວງເນາະ ຕັກນ້ຳຕຳເຂົ້າ ມາແຕ່ຮູດເຂົ້າ ເປັນຊ່ວງລະດູການເກັບກ່ຽວເຂົ້າໄຮ່ ເຂົ້າສວນ ເຂົ້ານາວ່າຊັ້ນ ສ່ວນຫຼາຍມີແຕ່ເຂົ້າໄຮ່ລະເຂດນີ້. ໄປທາງໃດກໍເຫັນເຂົາເຈົ້າຕຳເຂົ້າ. ຍາມແລງແລ້ວທ່ານຜູ້ຊົມເນາະ. ໝູ່ບ້ານເຜົ່າມັງກອງ ຕ້ອງພຸ້ນຕຳເຂົ້າ ເຮົາເຂົ້າຊົນນະບົດນີ້ຄ່ອນຂ້າງຈະຫຼີກທີ່ສຸດ ແມ່ນພາບໂປ້ເປືອຍເນາະ. ສ່ວນຫຼາຍເດັກນ້ອຍໃນຊົນນະບົດຈະບໍ່ຄ່ອຍນຸ່ງ ບໍ່ຄ່ອຍໃສ່ເສື້ອຜ້າ. ເຮົາໄປເລາະໄປທ່ຽວເນາະທ່ານຜູ້ຊົມເນາະ ກະສ່ວນຫຼາຍຈະໃຫ້ເຫັນແບບປະມານໜຶ່ງ. ຕຳເຂົ້າ ຄືດຳໆເນາະ. ເຂົ້າກຳ. ເຂົ້າກຳ. ອໍ ລູກສາວບໍ່? ລູກສາວ. ໂອ້ ນ້ອຍໆນີ້ກໍໃຫ້ຕຳເຂົ້າເລີຍເນາະ ຮຽນໃຫ້ເຂົາເນາະ ຮຽນໃຫ້ເຂົາຕຳເຂົ້າເນາະ. ເຂົ້າໂຮງຮຽນແລ້ວບໍ່? ເຂົ້າແລ້ວ. ເຂົ້າແລ້ວເນາະ. ແມ່ນຫຍັງ? ແຈບຣີດ. ຂ້ອຍຊື້ນຳເຂົາ ບໍ່ແມ່ນຂາຍ. ຈິ້ງຫຼີດ ທ່ານຜູ້ຊົມ ເພິ່ນເຫັນທີມງານແຕ່ເຮົາຊື້ຈິ້ງຫຼີດ ເພິ່ນຈະຂາຍໃຫ້ ໄດ້ຫຼາຍແລ້ວນີ້ ຊື້ຫຼາຍແລ້ວ ຈັ່ງຊື້ໜຶ່ງ ເຂົາຈະຂາຍອັນຈິ້ງຫຼີດໃຫ້ ຂ້ອຍຊື້ແລ້ວ. ເພາະວ່າເຮົາຊື້ຫຼາຍແລ້ວ ເຮົາຊື້ 40 ພັນ. ບືນໜຶ່ງ ເຈິງ ເຊິງຈິດໜຶ່ງ ເຈິງ. ໂອ້ ເພິ່ນຈະມາຂາຍໃຫ້ເນາະ. ເທົ່າໃດນີ້? ຊື້ຊ່ອຍເພິ່ນບໍ່? ມາແລ້ວ ເຈ້ ກິນມາແລ້ວ. ຈັກໂຕ? ມາຈິດເງິນ ອີດປືນ. ໂອ້ ເພາະວ່າເຮົາຊື້ຫຼາຍ ເຮົາຊື້ ເພິ່ນວ່າເຮົາຊື້ຮັບໄປຂາຍບໍ່ເນາະ. 15. ຈັກໂຕເນາະ? ຈັກໂຕ? ໂອ້ ຊື້ຊ່ອຍ ໃຊ້ລຳກີ 40. ເພິ່ນກໍມາຫໍ່ບັດນີ້ເດ້ ອອກແທ້ໆນີ້. ຊື້ຊ່ອຍເພິ່ນ 15 ພັນ. ຊ່ອຍເພິ່ນ ແຕ່ວ່າເຮົາກໍຊື້ແລ້ວສ່ວນໜຶ່ງ. ເຮົາຊື້ກັນຫຼາຍແລ້ວ. ຊື້ຫຼາຍແລ້ວ ເພາະ ວ່າເຮົາຊື້ມາກິນເນາະ. ເຈົ້າບໍ່ຂຸດເອງບໍ່? ຜູ້ນີ້ຂຸດ ຜູ້ນີ້ຂຸດ ທ່ານຜູ້ຊົມ. ເຮົາບໍ່ໄດ້ໝູນກ້ອງມາ ເພາະວ່າມີເດັກນ້ອຍໂປ້ເປື່ອຍຢູ່. ໃຫ້ໄກເລີຍຊະ. ມາແລກ ຊິເອົານັບເບິ່ງ ສິບເທົ່າໃດ? ພັນ ເພິ່ນວ່າ 15 ພັນ. ເອົາຕື່ມ 1,000. ເຮົາຖືມື້ນີ້ແມ່ນມັນຊິເຮນຳທາງ. ຈະໄດ້ ຊື້ຊ່ອຍເພິ່ນມື້ນີ້ພໍແລ້ວ ເພາະວ່າເຮົາອີແມ່ນມາຮັບຊື້ ແຕ່ເພິ່ນມາຂາຍໃຫ້ແລ້ວເຮົາກໍ ເພິ່ນຄືຮູ້ວ່າເຮົາມີຈິລໍ? ລາວ ເຮົານີ້ເດ້ເສັງແຂກ ແຕ່ວ່າຈິລໍ. ອັນນີ້ກໍຊື້ໝົດ ໝົດເທົ່າໃດກໍ 40,000 ກີບບໍ່? 40,000 ກໍຢູ່ບ້ານອັນນ້າສາວຂອງນ້ອງມິມເນາະ ບໍ່ເຈີ ຊື້ຊ່ອຍເພິ່ນ ເຮົາກໍເອົາມາໂຮມກັນນີ້ລະ ນີ້. ຕາຍໝົດແລ້ວເນາະ ສ່ຳເມືອຮອດເນາະ ເອົາເມືອທອດກອບໆກິນ. ເອີ້ນຫຍັງ ຟ້າສະໜັ່ນບໍ່? ນັກຮ້ອງໃຕ້ດິນ. ນັກຮ້ອງໃຕ້ດິນ. ຫົວໃຈໜ້ອຍ. ນັກຮ້ອງໃຕ້ດິນ. ເພິ່ນກໍຫໍ່ໃສ່ຖົງຢາງມາໃຫ້. ໂອເຄ ພາທ່ານຜູ້ຊົມໄປເລາະອີກກ່ອນ. ໂອ້ ນາງນ້ອຍເອົາງົວເຂົ້າແລງແລ້ວ. ງົວເຈົ້າບໍ່ນີ້? ງົວໃຜ? ຮະ? ໂອ້ ງົວເຂົາ ເພິ່ນລ້ຽງໃຫ້ບໍ່? ໂອ້ ທາງໜ້າມີການເອົາເຂົ້າມາ. ໂອ້ ເຫັນເພິ່ນກຳລັງອອງເຂົ້າ. ໂອ້ ເພິ່ນອອງເຂົ້າມາ. ອອງເຂົ້າໄຮ່ ອອງເຂົ້າມາແຕ່ໄຮ່. ບ່າວຈ່ອຍພາທ່ານຜູ້ຊົມໄປເບິ່ງບ່ອນເພິ່ນເອົານ້ຳກິນກ່ອນເນາະ ມື້ວານນີ້. ບໍ່ຮູ້ວ່າເຂົາເຈົ້າຊິອອກໄປຕັກຫຼາຍຄົນບໍ່ ເພາະວ່າປົກກະຕິແລ້ວກໍທະຍອຍອອກໄປຕັກເນາະ ເສັ້ນທາງສູ່ໝູ່ບ້ານ. ຍ່າງໄກເຕີບເດ້ທ່ານຜູ້ຊົມເນາະ. ພຸ້ນ ຫິ້ວນ້ຳກິນມາແລ້ວບໍ່? ຫາບນ້ຳກິນມາແລ້ວ. ໂອ້ ນ້ຳກິນຢູ່ພີ້ອີກບໍ່ບາດນີ້ບໍ່? ຝົນຕົກນ້ຳເຊາະມາເອົາຢູ່ພີ້ອີກເນາະ. ທ່ານຜູ້ຊົມ ໂອ້ຍ ຮ້ອງໄຫ້ກະທຶກໄດ້ຢູ່ລຸ່ມພຸ້ນ. ເຮົານຳມາຮອດບ່ອນຊາວບ້ານເພິ່ນຕັກນ້ຳກິນແລ້ວ ທ່ານຜູ້ຊົມ. ຮ່າຍໃສ່ຂວດເນາະ. ລ້າງກະຕຸກເນາະ. ໂອ້ ບ່ອນລາວຕັກກິນກັນນີ້ ທ່ານຜູ້ຊົມເນາະ. ແບບນ້ຳນີ້ມັນໄຫຼມາໃສທາງນັ້ນເອື້ອຍ? ໄຫຼມາໃສ? ນີ້ເພິ່ນກໍຮ່າຍເອົາແບບນີ້ເນາະ. ນີ້ຜູ້ສາວ ຜູ້ສາວບໍ່ນັ້ນ? ແມ່ນລະ. ໂອ້ ຜູ້ສາວເມືອງກອງເນາະ. ສາວເມືອງກອງ ຄືເມຍເຂົາ. ແມ່ມັກຈັບຜິດ. ສາວເຜົ່າເມືອງກອງເພິ່ນມາຕັກເອົານ້ຳກິນ. ນ້ຳກິນກະໄຫຼອອກມາທາງເປັນບໍ່ນ້ອຍໆ. ໝົດບ້ານເລີຍບໍ່ມາເອົາຢູ່ນີ້ເອື້ອຍ? ໝົດບ້ານເລີຍເນາະ. ມີແຕ່ບ່ອນດຽວນີ້ເນາະ. ລາວກໍລ້າງຂວດຄັກແນ່ກ່ອນເດ້ ລາວກໍ. ກັບເມືອນຳແມ່ເຖົ້າເນາະ. ຈູດົງຫຳ. ໂອ້ ຕົ້ນຕຳລັບເຜົ່າເມືອງກອງເລີຍແຫຼະແມ່ເຖົ້ານີ້ ເພາະວ່າການແຕ່ງໂຕທຸກຢ່າງແມ່ນເຜົ່າເມືອງກອງເລີຍ ທ່ານຜູ້ຊົມ ນັບຈາກສິ້ນ ແລ້ວກໍຮອດແບກຂວດນ້ຳເຕົ້າພ້ອມເນາະ. ຢູ່ເຮືອນກໍບໍ່ມີນ້ຳ. ໂອ້ ໂດຍໆ ຕ້ອງມາຕັກນ້ຳກິນຢູ່ພີ້ເນາະແມ່ເຖົ້າເນາະ. ຍ່າງເມືອໄກເຕີບເນາະແມ່ເຖົ້າ. ນ້ອງລາວຫາຍ ໜ້າຈະພໍແລ້ວ. ເຈົ້າຊື່ຫຍັງນ້ອງ? ນ້ອງຫຍັງ? ເອົາ ຂໍຖ່າຍຮູບເພິ່ນ ເພິ່ນບໍ່ໃຫ້ຖ່າຍ ຖາມຊື່ເອົາຊະບັດນີ້. ສາວເຜົ່າເມືອງກອງ ນ້ອງຫຍັງເກາະ? ຫັນ. ຮະ? ຫັນ. ນ້ອງຫັນ. ງາມເດ້ ລາວເປັນສາວເຜົ່າເມືອງກອງໃນຊົນນະບົດ ແຕ່ວ່າງາມ ຊ້າງເຜືອກໃນປ່າເລີຍລະ. ເມືອແລ້ວ ນ້ອງຫັນ ສາວເຜົ່າເມືອງກອງ. ໂອ້ ທັງຫິ້ວທັງຫາບເນາະ. ອາລົມດີເນາະ ຫົວ. ໄກບໍ່ເຮືອນເຈົ້າລະ? ໄກເນາະ. ພຸ້ນ ຜູ້ນີ້ກໍມາຫາບ ມາຕັກ. ນ້ອງອາຫັນ ສາວເຜົ່າເມືອງກອງ. ລາວອາຍ ລາວອາຍກ້ອງ ລາວອາຍບໍ່ ອ້າຍຖ່າຍນີ້? ອາຍ ອາຍເນາະ. ໂອ້ ທາງພຸ້ນເນາະ ເຮືອນເຈົ້າເນາະ. ນຳໄປເຮືອນລາວກ່ອນໜ້ອຍໜຶ່ງ ພໍໄດ້ເຫັນເຮືອນ. ໃຫ້ເຫັນເຮືອນເຫັນຊານລາວກ່ອນເນາະ ເຮືອນເພິ່ນຫຼັງນ້ອຍຫຼັງໃຫຍ່ສ່ຳໃດ. ຕາມຫຼັງສາວເຜົ່າມັງກອງ ມາແຕ່ຕັກນ້ຳກິນ ມາແຕ່ຫາບນ້ຳກິນ. ຕໍ່ໜ້ານີ້ບໍ່ເຮືອນເຈົ້າລະ? ບໍ່ແມ່ນເຮືອນກໍ່ຫຼັງບັກໃຫຍ່ນັ້ນບໍ່? ໂອ້ໂຫ ຢ້ານວ່າເຮືອນກໍ່ຫຼັງໃຫຍ່ໆນັ້ນ ອ້າຍກໍບໍ່ໄປລະ ອ້າຍກໍຢ້ານຄືກັນລະ. ສາວໂສດເຜົ່າມັງກອງ. ຮອດແລ້ວບໍ່ເຮືອນ? ນີ້ບໍ່? ທາງໜ້ານີ້ບໍ່? ພາກັນຫົວໝົດແຫຼະ. ນີ້ບໍ່ເຮືອນລາວບໍ່? ແມ່ນບໍ່? ອ້າວ ຍັງບໍ່ແມ່ນຢູ່ໃດ໋. ຫຼັງນີ້ບໍ່? ໂອ້ ນີ້ບໍ່ເຮືອນນ້ອງ? ໂອ້ ງົວ. ສະບາຍດີ. ຮອດເຮືອນແລ້ວ ເບິ່ງທາງຫຼັງເດີ ທາງຫຼັງພຸ້ນ. ເຊີນແຊບ ເຊີນແຊບ. ຮອດເຮືອນເພິ່ນແລ້ວທ່ານຜູ້ຊົມ. ໂອ້ ເຮືອນນ້ອງອາຫານເນາະ. ເຈົ້າເປັນແມ່ບໍ່? ແມ່ບໍ່ເອື້ອຍ? ກ່ອນກັບແມ່ ເຈົ້າເປັນແມ່. ແມ່. ເວົ້າຄວາມລາວເປັນຢູ່ບໍ່? ບໍ່ເປັນ. ບໍ່ເປັນ. ແມ່ເພິ່ນຍັງຕຳເຂົ້າ. ມາແຕ່ຮູດເຂົ້າບໍ່? ໂອ້ ແຊະຈອນດົງເດີ ແຊະຈອນດົງ. ຂໍຂຶ້ນແດ່ເດີ. ເພິ່ນເອົານ້ຳມາແລ້ວກໍມາໄວ້ຢູ່ນີ້ແຫຼະເນາະ. ໂອ້ ນີ້ເຮືອນລາວ ເຂົ້າແລ້ວນີ້. ນີ້ເຮືອນເຈົ້າເນາະຫຼານເນາະ. ໂອ້ ລາວລັກອາຍ ເພິ່ນລັກອາຍເດ້ທ່ານຜູ້ຊົມເນາະ. ມາແຕ່ຫາບນ້ຳ ມາແຕ່ຫາບນ້ຳ ແລ້ວກໍມາຕຳເຂົ້າຊ່ອຍແມ່. ໂອ້ ຖືວ່າເປັນຜູ້ຍິງດຸໝັ່ນເນາະ. ນີ້ແມ່ເພິ່ນ. ອາຍກ້ອງເດ້. ຕຳແລ້ວກໍໜ້າຈະ ເພິ່ນຕຳປະມານໜຶ່ງເນາະ ຈັກເພິ່ນຕຳແບບໃດນີ້ ເພິ່ນຊິມາຜັດບໍ່ ຫຼືວ່າແນວໃດ? ໂອ້ ຕຳໃໝ່ອີກ. ສາວລາວໃນຊົນນະບົດນີ້ດຸເດີທ່ານຜູ້ຊົມ ດຸໝັ່ນ. ນີ້ ອັນນີ້ມາຕຳ ຕຳອັນນັ້ນ ຕຳເອົາຮຳ. ຕອນແລງໆ ກໍຈະເລີ່ມເຫັນຄົນມາແຕ່ຮູດເຂົ້າເກັບກ່ຽວ ຕ້ອງຄ່ຳໆ ປະມານນີ້ແຫຼະ ປະມານ 4 ຫາ 5 ໂມງ. ພໍດີເພິ່ນມາແຕ່ເຮັດເຮືອນໃໝ່ນີ້ ເນາະ. ແມ່ນໆ. ໂອເຄ ທ່ານຜູ້ຊົມເນາະ ເຮົາຈະເດີນທາງອອກຈາກໝູ່ບ້ານເຂົາເຈົ້າແລ້ວ ທ່ານຜູ້ຊົມເນາະ. ໝູ່ບ້ານນີ້ເປັນອີກໝູ່ບ້ານໜຶ່ງທີ່ມີວິຖີຊີວິດແບບດັ້ງເດີມເນາະ ຊາວບ້ານເພິ່ນກໍມາແຕ່ໄຮ່ແຕ່ສວນ ແລ້ວກໍຕັກນ້ຳຕຳເຂົ້າເນາະ. ໂອເຄເນາະ ພົບກັນໃໝ່ໃນ EP ໜ້າເດີທ່ານຜູ້ຊົມເນາະ. ເຮົາອອກຈາກໝູ່ບ້ານກ່ອນແລ້ວ ເຮົາກໍມາໝູ່ບ້ານນີ້ແຫຼະທ່ານຜູ້ຊົມ. ມີແຕ່ທາງແດງເດ້ ທາງແດງນີ້ແຫຼະ. ຄັນຝົນບໍ່ຕົກນີ້ກໍພໍໄປໄດ້ຢູ່ ແຕ່ວ່າຝົນຕົກນີ້ຈະລຳບາກແດ່. ຕາເວັນກໍຊິຕົກດິນແລ້ວ ຕາເວັນກໍຄ່ອຍຄ່ຳຍາມແລງລະ.